ຄອບນຳຄົວ ນຳລູກນຳຜົວແບບນີ້ນະ, ຖ້າເກີດວ່າເພິ່ນຊິມາຕົບມາແຕ່ງເຮົາໄປແບບນີ້ນະ ເຈົ້າຊິໄປໄດ້ຢູ່ບໍ່? ເຈົ້າຊິໄປຈາກພໍ່ຈາກແມ່ໄດ້ຢູ່ ລູກສາວຫຼ້ານະ? ອັນນີ້ຖາມຕົງໆເດ້. ໄປບໍ່ໄດ້. ໄປບໍ່ໄດ້. ຖ້າໄປຫຼິ້ນໄປທ່ຽວນຳໄດ້ຢູ່ ແຕ່ວ່າ ແຕ່ຊິໄປຢູ່ນຳນີ້ບໍ່ໄດ້. ແມ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ. ໂອ້ ເປັນໄອພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ກະພາພີ່ພານ້ອງເຮົາເຂົ້າມາອັບເດດທາງຜູ້ສາວໂສດເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາມາສຳພາດນ້ອງເພິ່ນໄປມື້ນັ້ນ ຍັງບໍ່ແລ້ວພີ່ນ້ອງເອີຍເນາະ, ຍັງສຳພາດບໍ່ແລ້ວຊ້ຳເນາະ. ກະເລີຍມື້ນີ້ຊິໄດ້ກັບເຂົ້າມາສອບຖາມນ້ອງເພິ່ນໃໝ່ອີກເທື່ອໜຶ່ງເນາະ, ເພາະວ່າສຳພາດມື້ນັ້ນມັນຍັງຄ້າງຍັງຄາກັນຢູ່ຫັ້ນນະເນາະ, ມັນຍັງບໍ່ຄັກບໍ່ແນ່ເນາະ. ມື້ນີ້ມາກະຊິຈັດແບບວ່າເຕັມເລີຍພີ່ນ້ອງເອີຍເນາະ. ຊິຈັດເຕັມ ຊິຖາມເບິດທຸກສິ່ງທຸກຢ່າງເລີຍເນາະ ວ່ານ້ອງເພິ່ນໂສດແທ້ບໍ່ ບໍ່ມີຄົນຄອງໃຈອີ່ຫຼີບໍ່. ຫັ້ນເດ ມາແລ້ວພີ່ນ້ອງເອີຍເນາະ, ເພິ່ນມາແລ້ວບາດນີ້ເນາະ. ໂອເຄເດີ ຝາກກົດໄລກົດແຊກົດຕິດຕາມເນາະ. ສຳລັບຄລິບນີ້ກໍດີ ຜູ້ໃດເຂົ້າມາເບິ່ງມາຊົມກໍດີ ສົນອົກສົນໃຈກໍທັກເຂົ້າມາ ແອັດເຂົ້າມາເນາະ, ເອົາຂໍ້ມູນການຕິດຕໍ່ນຳບ່າວລາວພາເພີນໄດ້ເດີພີ່ນ້ອງເດີເນາະ. ອ່ະ ບໍ່ຫຼາຍຢ່າຫ່າງເນາະ, ໄປພົບໄປພໍ້ ແລ້ວກໍໄປສຳພາດນ້ອງເພິ່ນພ້ອມໆກັນ. ນີ້ແຫຼະພີ່ນ້ອງເອີຍ ມາເຈີກັນອີກແລ້ວເນາະ. ໂລກມັນກົມ ມັນໝູນວຽນກັນຢູ່ນີ້ແຫຼະ. ສະບາຍດີ. ສະບາຍດີ. ໃສ່ເສື້ອງາມເນາະ, ຄົນກໍງາມຄືເສື້ອຫັ້ນລະ. ຍັງຈຳກັນໄດ້ບໍ່ພີ່ນ້ອງເອີຍເນາະ, ຄລິບລ່າສຸດນີ້ທີ່ວ່າຖ່າຍນ້ອງເພິ່ນລົງໄປໄດ້ແຄ່ 5 ນາທີ 6 ນາທີຫັ້ນແຫຼະ. ມື້ນີ້ລະກັບມາເອົາໃໝ່ພີ່ນ້ອງເອີຍເນາະ, ເພາະວ່າຍັງຖາມກັນ ຍັງບໍ່ທັນເຂົ້າເນື້ອເຂົ້າຕອນຢູ່ ເຂົາວ່າບໍ່ທັນເຖິງພິກເຖິງຂີງ. ມື້ນີ້ກໍເລີຍກັບມາອີກ ຊິມາຖາມແບບວ່າໃຫ້ມັນຊັດເຈນໄປເລີຍພີ່ນ້ອງເອີຍ, ເຖິງພິກເຖິງຂີງໄປເລີຍເນາະ. ມື້ນີ້ກໍດີ ເພິ່ນເປັນອີ່ຫຍັງເກາະ ເຂົາຮຽກວ່າແມ່ຄ້າ ຫຼືວ່າເປັນແມ່ເລກນຳເຂົາວ່າ. ໂດຍ. ຂາຍເລກຂາຍຫວຍ ຂາຍແບບນີ້ມາແຕ່ດົນແລ້ວບໍ່? ແຕ່ດົນແລ້ວ ຝາກອຸດໜູນແດ່ເດີ. ແຕ່ເຮົາບໍ່ຮູ້ເນາະ, ແຕ່ວ່າມື້ນີ້ກໍໄດ້ລອງສ່ຽງດວງ. ມື້ນີ້ກໍຂາຍເລກໄທ. ໂອ້ ຂາຍເລກໄທ ມື້ນີ້ລອງສ່ຽງດວງນຳນ້ອງເພິ່ນແຫຼະພີ່ນ້ອງເອີຍ, ຮູ້ວ່າຊິດວງດີຫຼືບໍ່ເນາະ. ກໍຂໍໃຫ້ ໂດຍ ປັງໆ ສ່ຽງໂຊກສ່ຽງດວງນຳເພິ່ນແລ້ວ. ມື້ນີ້ກໍກັບໄປຮຽນປົກກະຕິບໍ່? ແມ່ນ. ລໍກັບມື້ອື່ນບໍ່ ຫຼືຊິກັບມື້ນີ້? ກັບມື້ອື່ນເຊົ້າ. ກັບກະທັນບໍ່? ທັນ. ໃຜໄປສົ່ງ? ໄປຄົນດຽວ. ເອົ້າ ບໍ່ມີຄົນໄປຮັບໄປສົ່ງຕິ? ບໍ່ ໄປເອງມາເອງ. ບໍ່ຢ້ານນະ? ບໍ່. ນຶກວ່າມີຄົນຄອງໃຈໄປຮັບໄປສົ່ງ. ໂສດ ບໍ່ມີ. ໂສດ ບໍ່ມີ. ບໍ່ມີຄົນຄອງໃຈ. ຄັນມີຄົນຄອງໃຈຄືຊິບໍ່ອອກມາເປີດອັນໃຈເນາະ. ແມ່ນ. ຢາກສອບຖາມຄວາມໝາຍນະ ຊື່ໃສ່ແຫວນນີ້ນະ ຂ້ອຍບໍ່ຮູ້. ເຮົາໃສ່ນິ້ວກາງມັນຄວາມໝາຍວ່າແນວໃດ? ສາວແປ້ງອະທິບາຍໃຫ້ດູ. ໃສ່ແບບ ມັນມີຊື່ຂອງມັນຢູ່ບໍ່? ມີ. ຄັນເຈົ້າບໍ່ສະດວກເວົ້າ ເຈົ້າກໍບໍ່ຕ້ອງເວົ້າເດີ. ເຈົ້າສະດວກເວົ້າໃຫ້ຟັງຢູ່? ບໍ່. ບໍ່ສະດວກ. ດຽວຈັ່ງເວົ້າໃຫ້ຂ້ອຍຟັງຫຼັງໄມກໍໄດ້ເດີ. ເພາະວ່າເພິ່ນກໍເຄີຍແບບ ທາງນ້ອງເພິ່ນນີ້ກໍ ເຮົາກໍເຄີຍເຂົ້າໄປສຳພາດຢູ່ພີ່ນ້ອງເອີຍເນາະ, ແຕ່ກໍຖາມວ່າມີຄົນທັກໄປຈີບໄປຄຸຍບໍ່ ກໍພໍມີຢູ່ໃດ໋ເນາະ, ແຕ່ກໍບໍ່ຮູ້ວ່ານ້ອງເພິ່ນໜ້າຊິເລີກເວົ້າເລີກຄຸຍກັນໄປເບິດແລ້ວແຫຼະ ຫຼືວ່າຈັ່ງໃດ. ອັນນີ້ກໍດີ ຈັ່ງກັບມາແບບວ່າຣີເທີນອີກຄັ້ງໜຶ່ງພີ່ນ້ອງເອີຍເນາະ. ໂດຍ. ພ້ອມຊິສະຫຼະໂສດບໍ່ ນ້ອງແປ້ງ? ເຈົ້າມາເປີດໃຈລອບນີ້ນະ ພ້ອມບໍ່? ພ້ອມ. ພ້ອມຊິສະຫຼະໂສດເລີຍເນາະ. ໂດຍ. ຄືໄດ້ຍິນແມ່ນ້ອງກໍຈົ່ມວ່າ ຢາກໄດ້ລູກເຂີຍຢູ່ວ່າຊັ້ນ. ຫາລູກເຂີຍໃຫ້ແມ່. ຄ່າດອງແພງບໍ່ລູກສາວຫຼ້ານີ້ ຄິດວ່າ? ບໍ່ຮູ້. ແລ້ວແຕ່ພໍ່ແຕ່ແມ່ເພິ່ນຊິເອີ້ນ. ແມ່ນ. ແຕ່ສ່ວນມາກແລ້ວແຕ່ພໍ່ແຕ່ແມ່ຢູ່, ພໍ່ແມ່ເພິ່ນກໍຊິຖາມເຮົາຄືກັນໄດ໋ວ່າ ເອົ້າ ພວກລູກເດ້ ໄດ້ຕົກລົງກັນ ໄດ້ເວົ້າກັນໄວ້ສ່ຳໃດ? ແບບນີ້ກໍມີໄດ໋. ທີ່ຈິງຈັງ ແລະກະຈິງໃຈກັບນ້ອງເພິ່ນ. ກັບມາເປີດໃຈອີກຄັ້ງນີ້ນີ້ ຢາກເວົ້າຢາກຄຸຍ ໜຸ່ມໂສດອາຍຸປະມານເທົ່າໃດ ສາວແປ້ງ? ຊິເອົາອາຍຸປະມານເທົ່າໃດ ພໍເປັນໄປໄດ້ຫັ້ນນະ? 40 50. 40 50 40 ຫາ 50 ບໍ? ແມ່ນ. 30 ກໍບໍ່ໄດ້ບໍ? ໄດ້ຄືກັນ. ຂັດພີ່ນ້ອງເອີຍເນາະ ເບຣກຈັກໜ້ອຍ ສຽງລົມໝ່ອງໃດນີ້. 40 ມາ 50 ເພິ່ນ ເຮົາກຳລັງຖາມວ່າ 30 ບໍ່ໄດ້ບໍ ຫຍັງປະມານນີ້ນະ ແບບວ່າເປີດໂອກາດໃຫ້ລຸ້ນທີ່ວ່າກຳລັງໄຟແຮງຫັ້ນນະ ຊ່ວງ 30 ນີ້ນະ. ຖ້າຄົນໃດເຮົາຄຸຍສະບາຍໃຈ ເຮົາກໍຄຸຍໄດ້ເບິດ. 30 ຕົ້ນໆ ບາດນີ້ກຳລັງໄຟແຮງນີ້ນະ ໜຸ່ມຜູ້ບ່າວລຸ້ນໃໝ່ໄຟແຮງແບບນີ້ຫັ້ນນະ ເພາະວ່າ 40 50 ນີ້ມັນກະບໍ່ຢາກແຮງເທົ່າໃດແຫຼະໃດ ຢາກຈູດ ມັນບໍ່ຢາກຈູດ ຢາກຕິດຍາກຢູ່ໃດ 40 50. ວ່າເປັນບາງຄົນດອກວ່າ ຄືຄູ່ມື້ນີ້ບໍ່ຍາກດອກ ເຂົາຫາແນວມາຊ່ອຍ ຫາແນວມາຊ່ອຍຈູດ ຫາແນວມາ ເຂົາຮຽກວ່າຫາແນວມາອ່ອຍຫັ້ນນະ ຫາແນວມາອ່ອຍ ບຳລຸງຮ່າງກາຍ ດູແລເຈົ້າຂອງຫັ້ນແຫຼະພີ່ນ້ອງເອີຍ. ຊິເປັນຄົນລາວຄົນໄທກໍໄດ້ບໍ່? ໂດຍ. ຄົນລາວຄົນໄທກໍໄດ້ເນາະ. ອັນນີ້ໃນຄວາມຄິດຂອງອັນທາງນ້ອງເພິ່ນນີ້ ເຄີຍຄິດຢູ່ບໍ່ວ່າຢາກໄປຢູ່ນຳຄອບນຳຄົວ ນຳລູກນຳຜົວແບບນີ້ນະ ຖ້າເກີດວ່າເພິ່ນຊິມາຕົບມາແຕ່ງເຮົາໄປແບບນີ້ນະ ເຈົ້າຊິໄປໄດ້ຢູ່ບໍ່? ເຈົ້າຊິໄປຈາກພໍ່ຈາກແມ່ໄດ້ຢູ່ ລູກສາວຫຼ້ານະ? ອັນນີ້ຖາມຕົງໆເດ້. ໄປບໍ່ໄດ້. ໄປບໍ່ໄດ້. ຖ້າໄປຫຼິ້ນໄປທ່ຽວນຳໄດ້ຢູ່ ແຕ່ວ່າ ແຕ່ຊິໄປຢູ່ນຳນີ້ບໍ່ໄດ້. ແມ່ນ. ເພາະວ່າຈັ່ງໃດເຈົ້າກໍຕ້ອງຢູ່ນຳພໍ່ນຳແມ່ຢູ່ແລ້ວແມ່ນບໍ່? ແມ່ນ. ເຮົາຕ້ອງເບິ່ງແຍງພໍ່ແມ່. ໂດຍ. ຄັນວ່າເຮັດກໍຕ້ອງມາເຮັດມາສ້າງນຳເພິ່ນເນາະ. ໂດຍ. ເປັນລູກກະຕັນຍູເດ້ພີ່ນ້ອງເອີຍ ຕ້ອງເບິ່ງແຍງພໍ່ແມ່ວ່າຊັ້ນ. ທາງສາວແປ້ງເພິ່ນກໍດີຄືກັນແຫຼະ ຄິດແນວນີ້ກໍດີ. ຄັນເຮົາໄປເຮົາກໍເບິ່ງເພິ່ນໄດ້ຄືກັນ ຝາກເງິນເດ້ມາຊ່ອຍຈຸນເຈືອເພິ່ນ. ອັນນີ້ກໍເບິ່ງຄືກັນໃດ໋. ໂດຍ. ເບິ່ງດ້ວຍການດູແລເນາະ ບໍ່ແມ່ນຊິເບິ່ງແບບວ່າຫາແຕ່ງແລ່ນແຕ່ງງ່າຍໃຫ້ເພິ່ນ ມັນເບິ່ງຄົນລະແບບ ແຕ່ຄວາມໝາຍມັນກໍຄ້າຍໆກັນ. ແຕ່ເຮົາກໍຢາກດູແລດ້ວຍຕົວເອງ. ຫາເຂົ້າຫານ້ຳສູ່ເພິ່ນກິນແບບນີ້ເນາະ. ໂດຍ. ແຕ່ຢູ່ຄົວກິນກໍດີຄືກັນແຫຼະ. ອັນນີ້ກໍແລ້ວແຕ່ໜຸ່ມໆເນາະ ເພິ່ນຊິວ່າຈັ່ງໃດ. ຖ້າເກີດວ່າຜູ້ໃດສົນອົກສົນໃຈເຂົ້າເບິ່ງມາຊົມກໍຕິດຕໍ່ມາຄືເວົ້າແຫຼະ. ຊ່ອງທາງການຕິດຕໍ່ເພິ່ນກະມີເບິດສອງບໍ່? ທັງເຟສທັງລາຍສະດວກເບິດເລີຍບໍ່? ໂດຍ. ທັງເຟສທັງລາຍ ທັງຕິກຕັອກ ທັງປີສັງກໍສະດວກເບິດເລີຍເນາະ. ມີບໍ່ຕິກຕັອກ? ມີ. ຫຼິ້ນຢູ່ບໍ່? ຫຼິ້ນຢູ່. ເອົາ ຕິກຕັອກກໍຄຸຍກັນໄດ້ຕິ? ຄຸຍໄດ້ຢູ່ບໍ່ທາງຕິກຕັອກ? ຄຸຍໄດ້. ໂອ້. ແຕ່ກໍບໍ່ຄ່ອຍຫຼິ້ນປານໃດ. ໂອ້ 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 ເມື່ອຍຢູ່ບໍ່ກັບການຮ່ຳການຮຽນ? ເມື່ອຍແດ່ ມ່ວນແດ່. ມັນໃຊ້ຄວາມຄິດບໍ່ ຫຼືວ່າແນວໃດ? ໃນວິຊາທີ່ເຈົ້າຮຽນຫັ້ນນະ ມັນເປັນແນວໃດ? ໃຊ້ຄວາມຄິດນຳ ແລ້ວກະເຮັດວຽກນຳ. ຄັນຈົບອອກມານີ້ ເຮົາມີງານແລ້ວບໍ່? ເຮົາມີແບບວ່າວຽກສຳຮອງແລ້ວບໍ່? ຖ້າເຮົາຈົບມາ ເຮົາກໍໄປຫາສະໝັກວຽກເຮັດ ກໍໄດ້ເນາະ. ໂດຍ. ບາດນີ້ຢາກສອບຖາມເດີ ແບບວ່າຄ່າໃຊ້ຈ່າຍໃນແຕ່ລະມື້ແຕ່ລະເດືອນຫັ້ນນະ ສາວແປ້ງເບິດປະມານເທົ່າໃດ? ລວມເປັນອາທິດບໍ? ເປັນອາທິດ. ອາທິດເທົ່າໃດ? ອາທິດລະລ້ານປາຍ. ອັນນີ້ຄືວັນເສົາອາທິດນີ້ຈະຕ້ອງກັບມາບ້ານແມ່ນບໍ່? ແມ່ນ. ເພາະວ່າຢຸດວັນເສົາອາທິດເດ້ ແຕ່ຕ້ອງກັບມາບ້ານຫາພໍ່ຫາແມ່. ໂດຍ. ມັນກໍສິ້ນເປືອງຕົງນີ້ອີກເນາະ. ຖ້າເຮົາຢູ່ພຸ້ນເລີຍບໍ່ໄດ້ບໍ່? ຢ່າງເຮົາບໍ່ມາວັນເສົາວັນອາທິດນີ້. ຢູ່ພຸ້ນກໍເປືອງຄືກັນ ແບບເຮົາຊື້ຢູ່ຊື້ກິນແຕ່ລະມື້. ຕ້ອງເຊົ່າຫ້ອງເຊົ່າຫຍັງອີກບໍ່? ຢູ່ ພັກຢູ່ໂຮງຮຽນ. ໂອ້ ແຕ່ເຂົາບໍ່ໄດ້ເກັບຄ່າຫ້ອງຄ່າຫຍັງບໍ່? ບໍ່ ບໍ່ໄດ້ມີຄ່າຫຍັງເນາະ. ມີຢູ່ບໍ່ໝູ່ພັກຢູ່ໂຮງຮຽນ? ມີ ແຕ່ເຈົ້າບໍ່ພັກເນາະ? ແມ່ນ ຢາກມາບ້ານ. ໂອ້ ຢາກມາບ້ານພີ່ນ້ອງເອີຍ ເພິ່ນຍັງຄິດຮອດພໍ່ຮອດແມ່ ກໍຊິທຳນອງນັ້ນແຫຼະເນາະ. ມີຢູ່ບໍ່ຜູ້ຊາຍໃນສະເປັກຕອນນີ້? ຜູ້ຊາຍໃນສະເປັກເຈົ້າມັກຜູ້ຊາຍແບບໃດ? ມັກຜູ້ຊາຍທີ່ສູງ. ສູງ. ແມ່ນ. ແບບວ່າເຈົ້າມັກຜູ້ຊາຍແບບໃດ ຄົນທີ່ຈະເຂົ້າມາຄຸຍມາຈີບເຈົ້າຫັ້ນນະ ຕ້ອງດູແລເອົາໃຈໃສ່ເຈົ້າບໍ່ ເອົາໃຈເຈົ້າບໍ່ ແບບນີ້ນະ ບໍ່ງີ້ເຫງົາບໍ່ ແບບນີ້ນະ ເຈົ້າເວົ້າຄວາມໝາຍຄືແບບນັ້ນນະ ເຈົ້າມັກແບບໃດ? ມັກຜູ້ຊາຍແບບດູແລເອົາໃຈໃສ່ ແລ້ວກະບໍ່ຕ້ອງງີ້ເຫງົາຫຼາຍຫັ້ນນະ. ບໍ່ຕ້ອງຕື້ຕ້ອງຫຍັງເນາະ. ແມ່ນ ຖ້າວ່າງກໍຄຸຍ ຖ້າບໍ່ວ່າງກໍບໍ່ຕ້ອງຄຸຍ. ໂດຍ ເຂົ້າໃຈ ມີເຫດຜົນ ເປັນຜູ້ໃຫຍ່ພໍເນາະ. ໂດຍ ຄັນວ່າ ໂອ້ຍ ຂ້ອຍບໍ່ວ່າງເດີຕອນນີ້ ກໍຍັງແຊັດມາໂທມານຳໆ ນີ້ກໍບໍ່ໄຫວບໍ່ແບບນັ້ນ? ບໍ່ ບໍ່ເອົາ. ບໍ່ເອົາເລີຍ. ຂ້ອຍບໍ່ເຊື່ອໃຈເຈົ້ານີ້ ຂ້ອຍຢາກໃຫ້ເຈົ້າເປີດກ້ອງໃຫ້ຂ້ອຍເບິ່ງນີ້ນະ ຊັ້ນເຈົ້າກໍຖ່າຍວິດີໂອມາ ວ່າເຈົ້າຢູ່ໃສຕອນນີ້ ເພື່ອຄວາມສະບາຍໃຈຂ້ອຍ ເຈົ້າເຮັດໄດ້ບໍ່ແບບນີ້? ຊິໄດ້ບໍ່ແບບນີ້ນະ ທຳນອງນີ້? ໄດ້. ໄດ້ເນາະ ຄືສົ່ງໄປ ເຮົາເຮັດວຽກເຮົາກໍຖ່າຍໃຫ້ເບິ່ງ. ໂດຍ ສົ່ງໄປໃຫ້ແລ້ວກໍຄືຈົບຫັ້ນນະ ຄືນີ້ເຮົາຢູ່ນີ້ອີ່ຫຼີແບບນີ້ນະເນາະ ເຂົາກໍໜ້າຊິສະບາຍໃຈຕົງນີ້. ເອົາ ມັນກໍມີໄດ໋ແບບນີ້ ຄົນບາງຄົນ ຜູ້ຊາຍບາງທີເຂົາກໍຫຶງກໍຫວງເຮົາໄດ້ຊື່ ແມ່ນບໍ່ລະ? ແບບເຂົາມັກແຮງຫັ້ນນະ. ແມ່ນ. ເຂົາກໍຕ້ອງເປັນຫ່ວງ ແລ້ວກໍຕ້ອງຫຶງຕ້ອງຫວງເປັນທຳມະດາ. ຄົນ ຄັນແນວວ່າມັນມັກກັນແຮງນະ ມັນແບບວ່າໃຫ້ໄປເບິດໃຈ ຫຼືອີ່ຫຍັງປະມານນີ້ນະ ກໍຕ້ອງເປັນແບບນັ້ນ ຄວາມຄິດຂ້ອຍດອກວ່າ. ແຕ່ຫຼາຍໆຄົນກໍບໍ່ຮູ້ຄືກັນ ແຕ່ລະຄົນມັນກໍບໍ່ຄືກັນ. ເຈົ້າເຄີຍມັກໃຜບໍ່ທີ່ຜ່ານມາ? ເຄີຍ. ເຄີຍເຮືອນເນາະ. ໂດຍ. ແລະໄດ້ຫຍັງຕອບກັບມາ? ນ້ຳຕາ. ໂອ້ຍ ໄດ້ນ້ຳຕາ ເອົາເປັນຕາສົງສານເນາະພີ່ນ້ອງ ເນາະ ໄດ້ຄວາມເຈັບປວດ. ກໍເປັນຕາສົງສານອີ່ຫຼີ. ອັນນັ້ນຄືເຂົາບໍ່ເຫັນຄ່າຂອງເຮົາເນາະ ບໍ່ເຫັນຄຸນຄ່າ ແມ່ນ ບໍ່ເຫັນຄວາມຮັກຂອງເຮົາ ຄວາມຈິງໃຈຂອງເຮົາ. ເຂົາຕອບແທນມາດ້ວຍຄວາມເຈັບປວດ ດ້ວຍນ້ຳຕາ ນ້ອງວ່າ. ສູ້ໆເດີ ເຮົາເສຍໃຈເດ້. ສູ້ໆ ສູ້ໆ ເປັນກຳລັງໃຈໃຫ້ເນາະ. ຄິດຊະວ່າເຮົາມີບຸນວາສະໜາຕໍ່ກັນສ່ຳນັ້ນເນາະ. ໂດຍ. ຖືວ່າມີວາສະໜາສ່ຳກັນນະ ອັນໄດ້ຮູ້ຈັກກັນພໍແຕ່ສ່ຳນັ້ນ ພີ່ນ້ອງເອີຍເນາະ. ແຕ່ກໍບໍ່ຢາກແນະນຳ ພີ່ນ້ອງເອີຍ ແບບນີ້ເນາະ ການທີ່ແບບວ່າ ຖ້າວ່າຄົນໃດຄົນໜຶ່ງເຂົາມີໃຈ ແລ້ວເຂົາຫວັງດີຈິງໃຈກັບເຮົາແນວນີ້ ກໍບໍ່ຢາກໃຫ້ຕອບແທນກັນແບບນັ້ນເນາະ ກໍຢາກໃຫ້ເຫັນອົກເຫັນໃຈກັນແດ່. ກໍແມ່ນຢູ່ວ່າອີກຝ່າຍໜຶ່ງໄດ້ປຽບຫັ້ນນະ ເຂົ້າໃຈບໍ່ຄວາມໝາຍ? ກໍຄື ເອົ້າ ແນວໃດເຈົ້າກໍມັກຂ້ອຍຢູ່ແລ້ວນັ້ນ ຂ້ອຍມັກເຈົ້າຊະເຄິ່ງໜຶ່ງນັ້ນນີ້ ຂ້ອຍເຮັດແນວໃດກໍໄດ້ ຂ້ອຍຊິເວົ້າແນວໃດກໍໄດ້ນັ້ນນີ້ ເຈົ້າກໍເຊື່ອໃຈຂ້ອຍ ເອົາໃຈຂ້ອຍ ເພາະອີກຝ່າຍໄດ້ປຽບໄປຊະ ແບບວ່າອີກຝ່າຍໜຶ່ງມັກແຮງ ຝ່າຍໜຶ່ງບັດແຄ່ຫຼິ້ນໆ ບໍ່ໄດ້ຈິງຈັງຈິງໃຈອີ່ຫຍັງຫັ້ນນະ ມັນກໍມີຄືກັນ ແບບນີ້ກໍດີ. ແມ່ນ. ເພາະສຸດທ້າຍຄົນທີ່ເຈັບປວດກໍຄົນທີ່ມັກເຂົາອີ່ຫຼີຫັ້ນລະ ແມ່ນບໍ່? ໂດຍ. ໂອເຄເດີພີ່ນ້ອງເດີ ສ່ວນວ່າຄົນທີ່ຊິທັກມາຈີບມາຄຸຍນີ້ກໍຊິເປັນໜຸ່ມລາວໜຸ່ມໄທກໍໄດ້ເນາະ ໄດ້ເບິດບໍ່? ຫຼືຊິຄຸຍແຕ່ຜູ້ບ່າວລາວເຮົາ? ຄົນລາວ ຄົນໄທ ຄົນຕ່າງປະເທດ. ໄດ້ເບິດເນາະ. ໄດ້ເບິດ. ຂໍໃຫ້ເປັນຄົນດີເນາະ. ໂດຍ. ແລະສິ່ງສຳຄັນເປັນຄົນໂສດນຳບໍ່? ແມ່ນ. ເຈົ້າຊິຮູ້ບໍ່ວ່າເຂົາໂສດແທ້ຫຼືໂສດປອມ? ໂສດຈິງຫຼືໂສດປອມ? ເຮົາກໍຕ້ອງຖາມເຂົາກ່ອນ. ຕ້ອງຖາມເຂົາກ່ອນເນາະ. ໂດຍ. ຄົນເຮົານະ ຖ້າຄົບກັນໄປ ຄຸຍກັນໄປ ຖ້າເຂົາມາຫຼອກມາຕົວະເຮົາ ເຮົາກໍຊິຮູ້ເອງດອກ ເຮົາກໍຊິເບິ່ງອອກເອງ. ມັນໜັກຊິມີແບບວ່າສິ່ງທີ່ມັນແປກຫັ້ນນະ ຖ້າເກີດວ່າເຂົາບໍ່ໂສດຫັ້ນນະ ແບບວ່າແອບ ຫຼືວ່າມາຄຸຍກັບເຮົານີ້ນະ ເຈົ້າກໍຊິຈັບຈຸດເຂົາໄດ້ເອງດອກ ແມ່ນບໍ່? ແມ່ນ. ໂອເຄເດີພີ່ນ້ອງເດີ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລກົດແຊກົດຕິດຕາມ ເປັນກຳລັງໃຈໃຫ້ສາວໂສດນີ້ເດີພີ່ນ້ອງເດີເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີ.